ສະບາຍດີທຸກຄົນ, ພວກເຮົາມາຈາກສາຂາການໂຮງແຮມພາກເຊົ້າປີ 1. ໃນມື້ນີ້ພວກເຮົາຈະມາຮຽນຮູ້ກ່ຽວກັບວຽກພື້ນຖານຂອງປະຖົມພະຍາບານ ໃນຫົວຂໍ້ 1 ການວັດແທກບາຫຼອດ. ການວັດແທກບາຫຼອດແມ່ນຄົນເຮົາສາມາດວັດແທກໄດ້ທັງສາມທາງຄື 1 ທາງປາກ, 2 ທາງຂີ້ແຮ້, 3 ທາງຮູທະວານ ແລະ ວິທີເອົາຈະມີຄື 1 ການເອົາທາງປາກ. ການເອົາທາງປາກແມ່ນຄ້າຍຄືກັນກັບເຮົາຈັບປາກກາຂຽນ ກໍຄືຈັບບາຫຼອດ, ໃຊ້ນິ້ວຊີ້, ນິ້ວກາງ, ນິ້ວໂປ້ ໃຊ້ໃນຜູ້ໃຫຍ່ ແລະ ເດັກທີ່ມີອາຍຸໃຫຍ່ກວ່າ 6 ປີ, ໃຊ້ເວລາຢູ່ປະມານ 3 ຫາ 5 ນາທີ. 2 ການເອົາບາຫຼອດທາງຂີ້ແຮ້ ແມ່ນໃຊ້ເວລາຢູ່ 5 ຫາ 10 ນາທີ ແລະ ວິທີເອົາມີຄື ເອົາທາງສົ້ນນ້ອຍແຫຼມແຫຍ່ເຂົ້າກາງຂີ້ແຮ້ ແລ້ວບອກໃຫ້ງັບ ຫຼື ໜີບຂີ້ແຮ້ໄວ້ໃຫ້ແໜ້ນປະມານ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. 3 ເອົາບາຫຼອດທາງຮູທະວານ ໃຊ້ເວລາຢູ່ 1 ຫາ 2 ນາທີ. ວິທີເອົາມີຄື ໃຫ້ນອນສະແຄງຄູ່ເຂົ່າເຂົ້າທັງສອງເບື້ອງ ແລ້ວແຫຍ່ບາຫຼອດເຂົ້າທາງຮູທະວານໃຫ້ພໍດີສຸດຫົວບາຫຼອດ ແລະ ຈັບໄວ້ໃຫ້ດີ. ເມື່ອເວລາເດັກດີ້ນ ຢ້ານບາຫຼອດຈະອອກເຂົ້າໄປໃນຮູທະວານເລີຍ. ທີສອງ ກຳມະຈອນ. ກຳມະຈອນເປັນການເຕັ້ນຂອງເສັ້ນເລືອດເຕັ້ນໃນຮ່າງກາຍ ແລະ ມັນຈະກົງກັນຂ້າມກັບຈັງຫວະການເຕັ້ນຂອງຫົວໃຈຂອງຄົນເຮົາ. ວິທີນັບ ຕ້ອງມີໂມງທີ່ມີເຂັມວິນາທີທີ່ດີ ເດີນໄດ້ດີ, ໃຫ້ຄົນເຈັບຢູ່ໃນທ່າສະບາຍ, ບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ, ໃສ່ປາຍນິ້ວມື, ນິ້ວຊີ້, ນິ້ວກາງ ວາງລົງບ່ອນກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ນິ້ວໂປ້ບີບ. ພ້ອມທັງເບິ່ງເຂັມວິນາທີ ແລະ ນັບໄປພ້ອມວ່າເຕັ້ນຈັກບາດ ຫຼື ຈັກເທື່ອຕໍ່ 1 ນາທີ ຫຼື 15 ວິນາທີ ຫຼື 30 ວິນາທີ. ກຳມະຈອນເຕັ້ນປົກກະຕິດັ່ງນີ້: ເດັກເກີດໃໝ່ 120 ຫາ 140 ເທື່ອຕໍ່ນາທີ, ເດັກນ້ອຍ 90 ຫາ 120 ເທື່ອຕໍ່ນາທີ, ຜູ້ໃຫຍ່ 70 ຫາ 80 ເທື່ອຕໍ່ນາທີ, ຜູ້ເຖົ້າ 60 ຫາ 90 ເທື່ອຕໍ່ນາທີ, ເດັກຢູ່ໃນທ້ອງ 140 ຫາ 160 ເທື່ອຕໍ່ນາທີ. ການນັບການຫາຍໃຈ ເພື່ອກວດເບິ່ງວ່າການຫັນໃຈວ່າປົກກະຕິຫຼືບໍ່, ໄວຫຼືຊ້າ. ກ່ອນຈະນັບການຫັນໃຈ, ເຮົາບໍ່ຄວນໄປບອກຄົນເຈັບວ່າເຮົາຈະນັບການຫັນໃຈຂອງເຂົາເຈົ້າ, ເພາະບາງທີເຂົາອາດຈະກັ້ນຫາຍໃຈໄວ້. ຖ້າເຂົາເຈົ້າຮູ້, ການນັບການຫາຍໃຈແມ່ນການນັບຫັນໃຈເຂົ້າ ແລະ ຫັນໃຈອອກ, ແມ່ນຈະນັບເອົາໜຶ່ງເທື່ອ ຫຼືວ່ານັບເອົາ 15 ວິນາທີ ແລ້ວຄູນສີ່ ຫຼືຈະນັບເອົາ 30 ວິນາທີ ແລ້ວຄູນສອງ ກໍໄດ້ຄືກັນ. ຖ້າຫັນໃຈໄວກວ່າ 40 ເທື່ອ ຫຼືຕ່ຳກວ່າແປດເທື່ອຕໍ່ນາທີ, ຈັດວ່າຢູ່ໃນຂັ້ນອັນຕະລາຍ. ຄົນເຮົາປົກກະຕິຫັນໃຈ 16 ຫາ 20 ເທື່ອຕໍ່ນາທີ. ແທກຄວາມດັນເລືອດ. ຈຸດປະສົງເພື່ອຮູ້ປະລິມານຂອງເລືອດໃນຮ່າງກາຍ. ເພື່ອຮູ້ວ່າເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ວິທີເຮັດຕາມປົກກະຕິຈະກຳນົດເອົາສອງຂັ້ນຕອນຄື ຫົວໃຈບີບຕົວ ແລະ ຫົວໃຈໝາຍຕົວ. ໃຫ້ຄົນເຈັບນອນຢຽດແຂນອອກຊື່ ແລະ ພັນຢູ່ລະຫວ່າງກາງຂອງຫົວໄຫຼ່ຫາຂໍ້ພົ້ນສອກ ແລ້ວບີບລົມເຂົ້າຖົງລົມເພື່ອພັນແຂນຢູ່ນັ້ນຈົນເຂັມຂຶ້ນຮອດເລກ 200 ຈຶ່ງເຊົາບີບ ແລ້ວຄ່ອຍໆປ່ອຍລົມອອກໃຫ້ເຂັມມັນຄ່ອຍໆລົງຕາມກົງເຕີ. ແລະ ໃສ່ຫູຟັງທີ່ຫູທັງສອງເບື້ອງ ໂດຍມີເບື້ອງອັບສຽງນັ້ນແປະລົງໃສ່ບ່ອນຖາງກາງຂອງຂໍ້ພັບແຂນສອກນັ້ນ ແລ້ວຟັງສຽງຂອງເສັ້ນເລືອດເຕັ້ນມັນດັງທຳອິດຢູ່ຊື່ ເລກໃດ ແລະ ສຸດທ້າຍເຊົາດັງຢູ່ທີ່ເລກໃດ ແລ້ວຈຶ່ງອ່ານເປັນຜົນອອກມາ.